ກາບສະບາຍດີ ສະຫວັດດີຄັບຜົມ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄັບຜົມ. ມາພົບພໍ້ກັບວິນບ່າວລາວຄົນເກົ່າອີກຄົນເດີມອີກແລ້ວພີ່ນ້ອງເອີຍ. ມື້ນີ້ກໍຢູ່ກັບນ້ອງສາຍນົນເນາະ. ສະບາຍດີທ່ານຜູ້ຊົມແດ່. ສະຫວັດດີຄັບ ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ໂອເຄເນາະພີ່ນ້ອງ ມື້ນີ້ກໍບ່າວວິນຊິມາຖາມເລື່ອງລາວຂອງນ້ອງຊາຍເນາະພີ່ນ້ອງເນາະ. ເພິ່ນມາເຮັດວຽກໃນປະເທດໄທ ແລ້ວສາເຫດຫຍັງພີ່ນ້ອງ ເພິ່ນຈຶ່ງມາເຮັດວຽກໃນປະເທດໄທ ທັງທີ່ຢູ່ປະເທດລາວເຮົາກໍມີງານມີການເຮັດຫັ້ນນະພີ່ນ້ອງ. ແລ້ວກໍບໍ່ຮູ້ວ່າເລື່ອງລາວຂອງລາວນີ້ໜັກກວ່ານັ້ນອີກບໍ່ພີ່ນ້ອງເນາະ. ຖາມແດ່ ເຈົ້າມາເຮັດວຽກປະເທດໄທນີ້ ຢູ່ລາວເຮົາບໍ່ມີງານເຮັດບໍ່? ຖາມວ່າມີງານເຮັດບໍ່ ກໍມີ. ມີເນາະ. ມີ ແຕ່ເງິນເດືອນຖືກ ແລ້ວເປັນໜີ້ເປັນສິນຫຼາຍຫັ້ນນະ. ອໍ ເປັນໜີ້. ເປັນໜີ້ເພິ່ນ. ທາງຄອບຄົວບໍ່ ພໍ່ແມ່ບໍ່ຢືມ? ຢືມ ຢືມໃຫ້ເຮົາຮຽນນີ້ແຫຼະ. ຢືມໃຫ້ເຮົາຮຽນ. ແມ່ນ. ຢືມ ເວົ້າງ່າຍໆ ຢືມໃຊ້ໃນຄອບຄົວ. ແມ່ນ ຄອບຄົວນຳ ມັນບໍ່ມີຫັ້ນນະ. ຢືມພີ່ນ້ອງ ຫຼືວ່າຢືມເງິນໃນບ້ານ ເງິນດອກບໍ່ ຢືມນີ້ນະ? ຢືມເງິນດອກ. ຢືມເງິນດອກ. ແມ່ນ ເງິນດອກ. ຫຼາຍບໍ່ນ້ອງ ຈັກໝື່ນ? ເກືອບ 20,000 ແລ້ວເດ້ດຽວນີ້. ເກືອບ 20,000. ແມ່ນ. ຖ້າໄລ່ລວມດອກກໍ 20,000 ປາຍພຸ້ນແຫຼະເນາະ. ແມ່ນ ໆ. ເງິນດອກຢູ່ບ້ານເຮົານີ້ 1,000 ບາດນີ້ອອກດອກເທົ່າໃດນ້ອງ ຢູ່ລາວນະ? ເຂົາເອົາ 1,000 ຕໍ່ 200. 1,000 ບາດ ອອກດອກ 200 ພີ່ນ້ອງ. ແມ່ນ. ບ້ານຢູ່ ສປປ ລາວ ປ່ອຍເງິນກູ້ພີ່ນ້ອງ. ແມ່ນ. ນອກລະບົບນະພີ່ນ້ອງ 1,000 ຕໍ່ 200. ນ້ອງຊາຍ ຄົນໃນຄອບຄົວເນາະ ພໍ່ແມ່ຂອງລາວນີ້ ໄປຢືມເງິນມາຂອງຄົນໃນໄທບ້ານພີ່ນ້ອງ ພີ່ນ້ອງຄົນໃນບ້ານນັ້ນແຫຼະ ຂອງຄົນລາວເຮົານີ້ແຫຼະ. ແຕ່ວ່າຫຼາຍປີແລ້ວພີ່ນ້ອງ ບໍ່ມີປັນຍາທີ່ຈະຫາເງິນຢູ່ໃນປະເທດລາວນີ້ໄປຄືນເຈົ້າໜີ້ພີ່ນ້ອງ. ນ້ອງຊາຍເພິ່ນນີ້ຕັດສິນໃຈມາເຮັດວຽກຢູ່ໃນປະເທດໄທ. ແມ່ນໆ. ເພາະວ່າຢູ່ເຮືອນນີ້ ພໍ່ແມ່ເຈົ້ານີ້ຈັກປີແລ້ວ ອາຍຸນະ? ແມ່ອາຍຸ 70. ແມ່ອາຍຸ 70. ໂດຍ. ພໍ່ເດ້ບັດນີ້? ພໍ່ກໍ 72 73 ແລ້ວ. ແມ່ 70 ພໍ່ 73 ປີພີ່ນ້ອງ. ແມ່ນ. ໂອ້ ຄືຈຶ່ງວ່າຕັດສິນໃຈມາເຮັດວຽກໃນປະເທດໄທນີ້ ເພິ່ນມາຖາມໜີ້ບໍ່ນ້ອງ? ເພິ່ນມາຖາມໜີ້ທຸກເດືອນຫັ້ນນະ. ເພິ່ນມາຖາມທຸກເດືອນ. ແມ່ນ ເຮົາກໍມີໃຫ້ຢູ່ ແຕ່ມີໃຫ້ບໍ່ຫຼາຍ. ເວົ້າງ່າຍໆ ມີໃຫ້ຢູ່. ແມ່ນ. ມີໃຫ້ແຄ່ດອກ. ແຄ່ດອກເພິ່ນແຫຼະ. ແຕ່ວ່າຕົ້ນມັນນີ້ ຕົ້ນຍັງ ຕົ້ນນີ້ຍັງຄືເກົ່າ. ແມ່ນ. ແລ້ວກໍດອກກໍຍັງຂຶ້ນຄືເກົ່າ. ແມ່ນ. ອໍ ເອົາງ່າຍໆ ຄືດອກນີ້ເພິ່ນເອົາໄປໃຊ້ລ້າໆ ລ້າໆ ບໍ່ໄດ້ຄິດໃຫ້ເຮົາວ່າ ແມ່ນ ລົດລົງ. ແມ່ນ ໃຊ້ລ້າໆ ໃຊ້ມາປີໜຶ່ງແລ້ວ ໃຊ້ດອກນະ. ໃຊ້ດອກ ປີໜຶ່ງ 1,200 ນີ້. ແມ່ນ. ໃຊ້ແຕ່ດອກນີ້ 1,200 1,200 ປີໜຶ່ງ 20,000 ນີ້ກະ ເດືອນໜຶ່ງກະ 10,000 ບໍ? ກໍຊິປະມານນັ້ນແຫຼະເນາະ. ປາດໂທ້ ພີ່ນ້ອງ ຫຼືວ່າ 5,000 1,200 ມັນກໍຫຼາຍເຕີບເນາະ. ໂອ້ ຫຼາຍເຕີບເດ້. ປີໜຶ່ງຈ່າຍແຕ່ເງິນດອກ. ແມ່ນ ທຶນຍັງສ່ຳເກົ່າ ກໍເລີຍຕັດສິນໃຈ. ທຶນນີ້ຍັງສ່ຳເກົ່າ ເພາະວ່າເຈົ້າໜີ້ຢູ່ບ້ານນີ້ຕາມທວງທຸກເດືອນ ທຸກເດືອນພີ່ນ້ອງ. ໂອ້ ໜ້າສົງສານເນາະ ໜ້າເຫັນໃຈພໍ່ແມ່ເນາະ. ແມ່ນ. ອາຍຸ 70 ກັບ 73 ປີນີ້ກະ ຢູ່ບ້ານກໍບໍ່ມີວຽກເຮັດແລ້ວໄດ໋ເນາະ. ແມ່ນ ເລີຍ ເຮົາກໍເລີຍຕັດສິນໃຈມາປະເທດໄທຫັ້ນນະ. ອໍ ເຈົ້າກໍເລີຍ ສະແດງວ່າຄົນໃນເຮືອນນີ້ມີເຈົ້າຜູ້ດຽວເປັນເສົາຫຼັກເນາະ. ແມ່ນ ອ້າຍເອື້ອຍກໍເອົາຜົວເອົາເມຍໝົດແລ້ວ. ອໍ ເຫຼືອແຕ່ຂ້ອຍຜູ້ດຽວຫັ້ນນະ. ອໍ ໂດຍ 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 ທີ່ຢູ່ກັບເພິ່ນຫັ້ນນະ. ພີ່ນ້ອງມີ ອ້າຍມີ. ແມ່ນ. ແຕ່ວ່າເພິ່ນກະໄປມີຄອບຄົວແລ້ວ. ແມ່ນ. ກະເນາະ ເຫຼືອແຕ່ນ້ອງນີ້ຢູ່ກັບພໍ່ກັບແມ່ ດູແລພໍ່ແມ່ ເວົ້າງ່າຍໆ ເປັນເສົາຫຼັກໃນເຮືອນ. ແມ່ນ. ອໍ ແບບວ່າເຫັນເພິ່ນມາຖາມໜີ້ພໍ່ແມ່ທຸກມື້ທຸກເດືອນ ແລະບັດນີ້ເວລາເພິ່ນມາຖາມນີ້ເພິ່ນຮ້າຍບໍ່ນ້ອງ? ບໍ່ມີໃຫ້ກໍ ບໍ່ພໍໃຈ. ບໍ່ພໍໃຈເດ້ ເພິ່ນບໍ່ພໍໃຈ ເພິ່ນກໍຮ້າຍ ເວົ້າໃສ່. ໂທດເດີ ແບບວ່າມີຄຳດ່າມີຫຍັງບໍ່? ມີແນ່ເນາະ. ມັນກໍມີແນ່ ເຈັບ ເຮົາກໍເຈັບໃຈ. ເວົ້າເຈັບເນາະ. ແມ່ນ ເຈັບໃຈ. ໂອ້ ຕຳໃຈເຮົາເນາະ ຕຳໃຈພໍ່ແມ່. ໂອ້ ເຮົາຜູ້ເປັນລູກກະເຫັນຄົນອື່ນເພິ່ນມາຖາມຈັ່ງຊີ້ເນາະ ເວົ້າກັບພໍ່ແມ່ບໍ່ດີເນາະ ເຮົາໄດ້ຍິນແລ້ວກະຮູ້ສຶກວ່ານ້ອຍໃຈ. ແມ່ນ. ຢາກຊ່ອຍເຫຼືອພໍ່ແມ່ ກະຕັດສິນໃຈມາປະເທດໄທເນາະ. ແມ່ນ. ໂອ້ ທຸກມື້ນີ້ຢູ່ປະເທດໄທນີ້ຈັກປີແລ້ວນ້ອງ? ຂ້ອຍບໍ? ໂດຍ ໂດຍ ໂດຍ. ຢູ່ໄດ້ 5 ປີແລ້ວ. ຢູ່ໄດ້ 5 ປີເນາະ. ແມ່ນ. ແລ້ວຕອນນີ້ໜີ້ທາງບ້ານນີ້ແລ້ວຫຼືຍັງ? ໃຊ້ແລ້ວຫຼືຍັງ? ກໍ ໜີ້ທີ່ເຈົ້າຕິດ ໜີ້ທີ່ພໍ່ແມ່ເຈົ້າຢືມມານີ້ ເຈົ້າມາເຮັດວຽກໃນປະເທດໄທນີ້ ເຈົ້າເອົາເງິນນີ້ໄປໃຊ້ໜີ້ທາງບ້ານແລ້ວຫຼືຍັງນ້ອງ? ແລ້ວ ແລ້ວ. ຂ້ອຍລົງມາຢູ່ປະເທດໄທໄດ້ 4 ເດືອນ. ເຮັດງານຢູ່ໃນປະເທດໄທ. ແມ່ນ. ໄດ້ 4 ເດືອນ ສາມາດປົດໜີ້ເຈົ້າໜີ້ໄດ້. ແມ່ນ ປົດໄດ້ທັງຕົ້ນທັງດອກ. ທັງຕົ້ນທັງດອກ. ແລ້ວເລີຍ. ເຮັດວຽກໃນປະເທດໄທນີ້ນະ? ແມ່ນ. 4 ປີ 4 ເດືອນ. 4 ເດືອນ 3 ເດືອນນີ້ ປົດໝົດເລີຍ. ແມ່ນ ປົດໝົດເລີຍ. ປາດໂທ້ ພີ່ນ້ອງ ນ້ອງຊາຍ ຄວາມຕັ້ງໃຈຂອງນ້ອງຊາຍ ຄວາມອົດທົນ ແລະ ຄວາມຂະຫຍັນ ຄວາມທີ່ວ່າມີປົມດ້ອຍໃນໃຈ ພີ່ນ້ອງ ມີເຈົ້າໜີ້ທາງບ້ານມາທວງມາຕາມໜີ້ຮອດເຮືອນ ພີ່ນ້ອງ ທຸກເດືອນ ທຸກເດືອນ ແລ້ວກະເຈົ້າໜີ້ກະຍັງເວົ້າຄຳຫຍາບຄາຍໃສ່ພໍ່ແມ່ ແລ້ວກະເລີຍເຮັດໃຫ້ນ້ອງຊາຍນີ້ສຳນຶກ ຫຼືວ່າປູກຝັງໄວ້ຄຳທີ່ເຂົາໄດ້ເວົ້າກັບພໍ່ແມ່ບາງຄຳ. ແມ່ນ. ມັນກະອາດຈະບໍ່ເຂົ້າຫູເນາະ ເນາະ. ແມ່ນ. ນ້ອງຊາຍເພິ່ນກະເລີຍເກັບມາໃສ່ໃຈ. ຄູ່ມື້ນີ້ກະຍັງເກັບໃນໃຈຢູ່ເນາະ. ໂອ້ ມີປົມດ້ອຍຢູ່. ຍັງມີຢູ່. ຍັງເກັບໄວ້ໃນໃຈ ຍັງຈຳ ເວົ້າງ່າຍໆຊະ ຈຳ ຍັງຈຳໄວ້ຕະຫຼອດເລີຍ. ແມ່ນ ແມ່ນ. ຄຳທີ່ວ່າເຂົາດູຖູກເຮົາ. ແມ່ນ. ເຮົາເປັນຄົນຈົນ ແລະ ເຮົາຄົນລວຍ ແລະ ເຂົາຊິດູຖູກເຮົາເດ້ເນາະ. ແມ່ນ. ເພາະວ່າເຮົາໄປຢືມເງິນເພິ່ນນີ້ ແມ່ນຢູ່ ຕອນເຮົາໄປຢືມນີ້ ເພິ່ນໃຫ້ເຮົາຢືມ ໃຫ້ເວົ້າມ່ວນ ເວົ້າມ່ວນ ເພາະວ່າເພິ່ນກະຫາກິນນຳແຕ່. ແມ່ນ. ຄົນທີ່ເຂົາບໍ່ມີເດ້ ເຂົ້າໃຈບໍ່? ເຂົາກະອາໄສແຕ່ເງິນດອກ. ແມ່ນ. ເຂົ້າໃຈບໍ່? ເຂົາລວຍໄດ້ກະຍ້ອນເງິນດອກໄດ໋ເນາະ. ເງິນດອກ ກະຍ້ອນເງິນ ຫຼາຍໆຄົນນັ້ນແຫຼະ ທີ່ວ່າຄົນເຮົາບໍ່ມີເນາະ ກໍຕ້ອງໄປຢືມ. ແມ່ນ. ເຂົາກໍເອົາແຕ່ເງິນດອກ ເງິນດອກ. ໂອ້ ພີ່ນ້ອງ ເຮັດວຽກໃນປະເທດໄທ 4 ເດືອນ 4 ເດືອນ ສາມາດປົດໜີ້ໄດ້ ພີ່ນ້ອງ. ປາດໂທ້ ພີ່ນ້ອງ ອັນນີ້ກໍອ້າຍຍິນດີນຳເດີ ອ້າຍດີໃຈນຳທີ່ນ້ອງປົດໜີ້ໄດ້ຮຽບຮ້ອຍ ພີ່ນ້ອງ ແລະທາງບ້ານກະບໍ່ມີໃຜມາຖາມມາທັກອີກແລ້ວເນາະ. ກະເຫຼືອແຕ່ຕອນນີ້ກະຄືແບບວ່າ ສ້າງເນື້ອສ້າງໂຕບໍ່ດຽວນີ້ຫະ? ກຳລັງສ້າງ. ອ້າຍໄດ້ຍິນຂ່າວວ່າຊື້ດິນບໍ່? ຊື້ດິນຕອນໜຶ່ງ. ໂອ້ ຊື້ດິນ. ແມ່ນ. ຕອນໜຶ່ງ ແພງບໍ່ນ້ອງ? ດຽວນີ້ມັນ 5-6 ໝື່ນນະ. ກໍຄືເຈົ້າຊື້ດິນດຽວນີ້ກະຕອນໜຶ່ງກະ 60,000 ບາດ ພີ່ນ້ອງ. ແມ່ນໆ. ພໍໄດ້ປູກເຮືອນ ປູກເຮືອນຫຼັງໜຶ່ງນະ ກໍບໍ່ໄດ້ໃຫຍ່ດອກ. ໂອ້ ວາງແຜນອະນາຄົດບໍ່ນີ້? ແມ່ນໆ. ເພື່ອວ່າ ກຳລັງຈະສ້າງຫັ້ນນະ. ອໍ ເພື່ອມື້ໜຶ່ງຖ້າວ່າມີຄອບຄົວເນາະ ມີລູກມີເຕົ້າຈັ່ງຊີ້ນະ ກໍເລີຍຊື້ດິນໄວ້ ພີ່ນ້ອງ ຫວັງວ່າສ້າງອະນາຄົດ ສ້າງຄອບຄົວ ພາລູກພາເມຍຢູ່. ຊື້ກໍຊື້ໃກ້ກັນກັບເຮືອນພໍ່ແມ່ຕິເນາະ? ແມ່ນ ຕິດກັນ. ໂອ້ ຊື້ຕິດກັນເລີຍ. ພີ່ນ້ອງ ກໍຄືນ້ອງຊາຍນີ້ເປັນຄົນທີ່ຍາກຈົນທີ່ສຸດນະພີ່ນ້ອງ ໃນໝູ່ບ້ານ. ຖືວ່າບໍ່ຈົນດອກ ແຕ່ກໍຖືວ່າໜັກເຕີບແຫຼະພີ່ນ້ອງ. ໜັກເຕີບເນາະ. ເພາະວ່າເຮັດນາແຕ່ລະປີກໍເຂົ້າກິນກໍຍັງບໍ່ພໍກິນພີ່ນ້ອງ. ເງິນໃຊ້ນີ້ບໍ່ຕ້ອງພູດເຖິງພີ່ນ້ອງ ກະແຮງບໍ່ມີເລີຍ ເພາະວ່ານ້ອງນີ້ມີເສົາຫຼັກຜູ້ດຽວ ຜູ້ທີ່ຫາເງິນໄດ້. ພໍ່ກະອາຍຸ 73 ແມ່ກະ 70 ບໍ? 70. ພໍ່ຫຼື 70? ແມ່ 70. ໂອ້ ແມ່ 70 ພໍ່ 73. ແມ່ນ. ກະຜູ້ເຖົ້າບ້ານເຮົາພີ່ນ້ອງ ກະເຮັດຫຍັງບໍ່ໄດ້ແລ້ວເນາະພີ່ນ້ອງເນາະ. ກະເຂົ້າໃຈເພິ່ນຢູ່ ກະດີໃຈນຳທີ່ນ້ອງປົດໜີ້ໄດ້ພີ່ນ້ອງ. ກະເຈົ້າໄດ້ໃນປະເທດໄທ ຫາເງິນໄດ້ໃນປະເທດໄທນີ້ ໄດ້ຫຍັງແດ່ນ້ອງ ເວົ້າໃຫ້ພີ່ນ້ອງເຮົາຟັງເບິ່ງດູ. ໄດ້ດິນ ແລ້ວກໍເຮືອນນີ້ກຳລັງຊິສ້າງເນາະ. ໄດ້ດິນໄດ້ເຮືອນ. ແມ່ນ ແລ້ວກໍປົດໜີ້ແລ້ວໃຫ້ຄອບຄົວ. ໂອ້ ເຮືອນກຳລັງຊິສ້າງ. ແມ່ນ. ໜີ້ຈົບຮຽບຮ້ອຍ. ແມ່ນ. ສະແດງວ່າເຈົ້າເຮັດວຽກໃນປະເທດໄທນີ້ໄດ້ຫຼາຍຢ່າງໄດ໋ນີ້. ຫຼາຍຢ່າງ. ໂອ້ໂຕ ພີ່ນ້ອງເອີຍ ຄວາມຕັ້ງໃຈຂອງນ້ອງຊາຍບໍ່ທຳມະດາອີ່ຫຼີພີ່ນ້ອງ ແບບວ່າ ອັນນີ້ບ່າວວິນຍອມຮັບໄດ໋ພີ່ນ້ອງ. ໂອ້ ເຈົ້າຢາກຂອບຄຸນຫຍັງປະເທດໄທບໍ? ຢາກຂອບຄຸນຫຍັງເພິ່ນບໍ? ກໍຢາກຂອບຄຸນເນາະ ທີ່ມີງານ ມີງານການໃຫ້ເຮັດເນາະ ແລ້ວກໍເມດຕາເນາະ. ແມ່ນ. ເມດຕານ້ອງຊາຍຄົນນີ້ ຂອບຄຸນຫຼາຍໆເດີ ທີ່ເມດຕານ້ອງຊາຍຄົນນີ້ ເຮັດໃຫ້ຊີວິດນ້ອງຊາຍຄົນນີ້ປ່ຽນພີ່ນ້ອງ. ຖ້າວ່າຢູ່ບ້ານເຮົານີ້ບໍ່ມີຄວາມສາມາດປົດໜີ້ໄດ້ ເພາະວ່າຄືເຮົາຮູ້ຫັ້ນແຫຼະພີ່ນ້ອງ ບໍ່ມີງານ ບໍ່ມີວຽກໃຫ້ເຮົາເຮັດຢ່າງແນ່ນອນ. ເງິນເດືອນກໍຖືກເນາະ ເພາະມາເຮັດວຽກໃນປະເທດໄທ ເງິນເດືອນແພງ 10,000 ກວ່າບາດນະ ເລີ່ມຕົ້ນ. ແມ່ນ. ຢູ່ປະເທດໄທນີ້ ຖ້ານ້ອງຂະຫຍັນນີ້ ຄົນໄທນີ້ແພງນ້ອງໃດ ເຈົ້າຊິຢູ່ໃນປະເທດໄທນີ້ຢ່າງຍາວນານເນາະ. ອ້າຍຂໍແນະນຳເດີ ເຈົ້າຢູ່ໃນປະເທດໄທນີ້ ເຈົ້າຮູ້ຈັກບຸນຄຸນເດີນ້ອງເດີ. ໂດຍ ໂດຍ. ຮູ້ຈັກບຸນຄຸນຄົນ ເຂົາເມດຕາເຮົາ ເຂົາຊ່ອຍເຫຼືອເຮົາ. ເຮົາຕ້ອງຄິດຕອນເຮົາມາຈາກບ້ານ ເຮົາບໍ່ມີເງິນ ເຮົາບໍ່ມີຫຍັງ ພໍເຮົາມາຢູ່ໃນປະເທດໄທ ກະໄດ້ເຮືອນ ໄດ້ດິນ ໄດ້ລົດ ໄດ້ເງິນເປັນກ້ອນ ສ້າງຄອບຄົວ ປົດໜີ້ລຽບຮ້ອຍ. ນີ້ແຫຼະນ້ຳພັກນ້ຳແຮງ ນີ້ແຫຼະນ້ຳໃຈຄົນໄທເຂົາມອບໃຫ້ເຈົ້າ ເຂົ້າໃຈບໍ່? ເຂົ້າໃຈ. ຄົນໄທນີ້ ຖ້າເຮົາຊື່ສັດ ຖ້າເຮົາເຮັດດີກັບເພິ່ນ ເວົ້າດີກັບເພິ່ນ ບໍ່ຫາເລື່ອງ ບໍ່ສ້າງຄວາມວຸ່ນວາຍໃນປະເທດເພິ່ນນີ້ ຄົນໄທເພິ່ນຊິເມດຕາເຮົາຕະຫຼອດເດ້ນ້ອງ ເຂົ້າໃຈບໍ່? ເຂົ້າໃຈ. ຄົນໄທນີ້ຈິດໃຈດີໃດ໋. ໂດຍ ໂດຍ. ກະໂອເຄເນາະພີ່ນ້ອງ ເລື່ອງລາວມື້ນີ້ກະນ້ອງຊາຍເນາະ ປົດໜີ້ລຽບຮ້ອຍ ກະນ້ຳພັກນ້ຳແຮງມາຈາກປະເທດໄທພີ່ນ້ອງເອີຍ. ກະພີ່ນ້ອງຄິດເຫັນຈັ່ງໃດກະເມັ້ນເຂົ້າມາໃນຊ່ອງວິນບ່າວລາວນຳພີ່ນ້ອງເນາະ. ຄລິບນີ້ກະຝາກທຸກຄົນກົດໄລ້ ກົດແຊ ຫຼືວ່າກົດຕິດຕາມ ກົດກະດິ່ງເປັນການແຈ້ງເຕືອນຊ່ອງວິນບ່າວລາວນຳພີ່ນ້ອງເນາະ. ແລ້ວກະຝາກທຸກຄົນເຂົ້າມາເບິ່ງຄລິບນ້ອງຊາຍ ຊື່ຫຍັງນະ? ຊ່ອງຢູທູບ ບ່າວຄຳນາກອຍເນາະ. ຊ່ອງຢູທູບຂອງນ້ອງຊາຍ ບ່າວຄຳນາກອຍພີ່ນ້ອງ. ໂດຍ ຝາກຕິດຕາມໄວ້ເດີພີ່ນ້ອງ. ຜູ້ຕິດຕາມກໍຍັງນ້ອຍໆ ພີ່ນ້ອງເອີຍ ຍັງບໍ່ຫຼາຍເນາະ. ໂດຍ ເນາະ ກະຂໍຈົບຄລິບພຽງເທົ່ານີ້ເນາະ. ທັກທາຍສະບາຍດີ ແລະ ສະຫວັດດີຄັບ.